ສະບາຍດີທຸກຄົນ, ຫຼັງຈາກທີ່ເຮົາເລີກວຽກມາ ເຮົາກໍໄດ້ລົງສວນມາເບິ່ງຜັກເບິ່ງໝີ່ໃນສວນນ້ອຍໆຂອງເຮົາ. ຄວາມຕຶງຄຽດນັ້ນມັນກໍໄດ້ຫາຍໄປ. ໃນໂລກທີ່ວຸ່ນວາຍ, ບາງຄັ້ງເຮົາລືມໄປວ່າ ຄວາມສະຫງົບສຸກອາດຢູ່ແຄ່ຫຼັງບ້ານ, ໃນສວນຜັກນ້ອຍໆທີ່ເຮົາປູກດ້ວຍມືຂອງເຮົາເອງ. ທຳມະຊາດບໍ່ໄດ້ເລັ່ງລີບ, ມະເລັດພັນພືດຕ້ອງໃຊ້ເວລາເຕີບໂຕເທື່ອລະໜ້ອຍ. ມັນກໍຄືກັບຄຸນນະທຳທີ່ຄ່ອຍໆກໍ່ຕົວຈາກຄວາມອົດທົນ, ຄວາມເອື້ອເຟື້ອ ແລະ ການຮັກໃນສິ່ງລອບຕົວ. ສວນຜັກສອນໃຫ້ເຮົາໃຈເຢັນ, ສອນໃຫ້ເຮົາເປັນຄົນດຸໝັ່ນ, ສອນໃຫ້ເຮົາຮູ້ຈັກພໍພຽງ ແລະ ໃຫ້ເຂົ້າໃຈວ່າຄວາມສະຫງົບສຸກບໍ່ໄດ້ຢູ່ທີ່ອື່ນໄກເລີຍ, ແຕ່ມັນຢູ່ໃນໃຈທີ່ລຽບງ່າຍ. ຄວາມຈິງຢູ່ໃນທຳມະຊາດ, ບາງເທື່ອຊີວິດກໍເປັນແຕ່ການກັບໄປຫາຄວາມລຽບງ່າຍ, ກັບໄປຫາການໄດ້ເຫັນໃບໄມ້ໄຫວຕາມລົມ, ໄດ້ກິນຜັກທີ່ເຮົາປູກໃນສວນຂອງຕົວເອງ, ໄດ້ຍິນສຽງນົກຮ້ອງໃນຕອນເຊົ້າ. ເວລາທີ່ເຮົາໄດ້ຢູ່ກັບທຳມະຊາດ, ໃຈຂອງເຮົາກໍເບົາບາງ ແລະ ເຂົ້າໃຈຊີວິດຫຼາຍຂຶ້ນ. ສວນຜັກນ້ອຍໆບໍ່ແມ່ນເປັນພຽງທີ່ປູກພືດ, ແຕ່ແມ່ນເປັນທີ່ປູກຄວາມຊົງຈຳ, ຄວາມໃສ່ໃຈຂອງເຮົາ. ທຸກໆມື້ພຽງແຕ່ໄດ້ໃຫ້ເວລາກັບທຳມະຊາດ, ເຮົາກໍຈະເຫັນຄວາມງາມ ແລະ ຄວາມສະຫງົບໃນໃຈ. ຄວາມລຽບງ່າຍໃນທຳມະຊາດ ມັນຄືຄວາມສະຫງົບທີ່ແທ້ຈິງ.